ເລິກຢູ່ເດ້ນີ້ ເບິ່ງເອົາບາດນີ້ ນ້ຳໄຫຼບໍ່? ແຕ່ຫາກບໍ່ເຫັນວ່ານະ ແອກເນາະ ຫຼືວ່າອອກກ້ອງຄານເນາະ ແຕ່ວ່າຕໍ່ໜ້ານີ້ເຮົາເອົາດິນມາຖົມແລ້ວມັນກະຈົບທຸກຄົນ. ຕໍ່ໜ້ານີ້ເຮົາເຮັດແລ້ວເຮົາກໍເອົາດິນມາຖົມ ມາຖົມ ມາຖົມຈົນ ເຂົ້າມາຮອບສອງທຸກຄົນ ບັນຍາກາດດີດີເນາະ ອາກາດດີດີ. ດຽວໂຕຊິມາເຮັດນ້ຳແຈ່ວເນາະ ກິນຫອຍມື້ນີ້ ຖືວ່າຈັດຈ້ານທຸກຄົນ. ດຽວຖ້າຫອຍນະທຸກຄົນເນາະ ຫອຍຍັງບໍ່ທັນແລ້ວນີ້ ຄືຫອຍທີ່ເຮົາຕົ້ມໄວ້ນີ້. ດຽວຊິສ່ຽງດວງກ່ອນ. ມື້ຄືນນີ້ແມ່ຈັນວ່າຈັ່ງໃດກໍແມ່ຈັນ ງູມານອນນຳຫວາ? ງູມານອນນຳເລີຍ. ຕິໂດ ເອົາຫຼັກຫຍັງບັດນີ້? ສະບາຍດີຕອນສວຍເນາະທຸກຄົນເນາະ. ມື້ນີ້ນີ້ກະເປັນມື້ທີ່ໂຕຍຫາກໍເຫັນນີ້ແຫຼະ ຄັ້ງແລກເນາະ. ກະຖືວ່າມື້ນີ້ເນາະທຸກຄົນເນາະ ເປັນມື້ທົດສອບນະທຸກຄົນ. ໂຕຍກະຫາກໍເຫັນເນາະ ເພາະວ່າແຕ່ລະເທື່ອຫັ້ນໂຕຍບໍ່ເຫັນ ເພາະວ່າມັນ ມື້ນີ້ເປັນມື້ທີ່ຝົນຕົກໜັກເນາະທຸກຄົນ. ດຽວໂຕຍຊິໃຫ້ແມ່ຈັນມາເບິ່ງກ່ອນ. ນີ້ກໍຄືຄອງນ້ຳຂອງໂຕຍເນາະທຸກຄົນ. ຮູ້ເລີຍປານນີ້ນະ ບ່ອນໃດສູງບ່ອນໃດຕ່ຳນະເນາະ. ຖາມວ່ານ້ຳໄຫຼບໍ່ ໃຫ້ແມ່ຈັນມາເບິ່ງເອົາບາດນີ້ນະ. ນີ້ ປາດຕິໂທ ເລິກຢູ່ເດ້ນີ້ ເບິ່ງເອົາບາດນີ້ ນ້ຳໄຫຼບໍ່? ໂຕຍຫາກໍເຫັນວ່ານະ ການໃຊ້ງານຂອງມັນຄັ້ງແລກນີ້ແຫຼະທຸກຄົນ. ດຽວຊິໃຫ້ແມ່ຈັນມາເບິ່ງກ່ອນ. ອັນນີ້ຄືນ້ຳໄຫຼແລ້ວທຸກຄົນເນາະ. ດຽວໃຫ້ແມ່ຈັນມາເບິ່ງກ່ອນ. ແມ່ຈັນ ມາເບິ່ງຄອງນ້ຳແມ. ເຫັນລະ ເປັນຈັ່ງໃດ? ໄຫຼຫຼຸດໆຢູ່ຫວາ? ໂອ້ ມາເບິ່ງແມ ໄຫຼຫຼຸດໆກໍຄ້າງຢູ່ ແຕ່ວ່າມັນຂຶ້ນສູງ ເຮົາຍັງຊິກໍ່ຂຶ້ນອີກເດ້. ເຮົາຍັງຊິກໍ່ຂຶ້ນອີກ ແລ້ວມັນກໍໄຫຼແຫຼະ. ພໍດີວ່າຊິໄປຕາກເຄື່ອງທຸກຄົນ ເຫັນນ້ຳໄຫຼເລີຍມາຖ່າຍຄລິບເກັບບັນຍາກາດທຸກຄົນ. ຮະ? ໄປໃສ? ຊັກເອີຍ ຊັກໄດ້ຫຼາຍເຕີບແລ້ວ ຝົນຕົກແລ້ວພາກັນໄປເກັບຫອຍ. ຫາກໍກັບມານີ້ເນາະ. ເອົາເປົ່າເອົາອັນເດີອອກ ໄປທາງຂ້າງ ເກັບໄດ້ແມ່ເຄື່ອງນະລູກ. ອັນນັ້ນນັ້ນ ບໍ່ມີຫຍັງແລ້ວທາງລຸ່ມຫັ້ນ. ອັນນັ້ນນະ ທ່ອນ ອັນເຮັດເສົາຫັ້ນນະ ໄປໄວ້ໃຫ້ດູ ມັນຊິໂຍກບໍ່? ໄປໄວ້ເຮືອນ ບໍ່ລະຊິມ້ຽນກໍເລີ່ມແລ້ວທຸກຄົນ. ແຕ່ວ່ານ້ຳກໍບໍ່ໄຫຼໄປທາງນັ້ນລະເດ້ຕອນນີ້. ນ້ຳກໍຄ່ອນຂ້າງກໍບໍ່ໄຫຼໜີລະ. ນີ້ກໍຄືຄອງນ້ຳທີ່ເຮົາເຮັດທຸກຄົນ. ມື້ນີ້ຖືວ່າໄດ້ໃຊ້ງານລະ. ຍັງບໍ່ທັນແລ້ວຊ້ຳທຸກຄົນເອີຍເນາະ. ວຽກຫຼາຍໂພດ ແລ່ນໃຕ້ແລ່ນເໜືອ. ນີ້ຄືຄອງຂອງເຮົາເນາະ. ເຫັນເລີຍວ່າມັນນັ້ນນະ ເປັນຈັ່ງໃດ? ປາດ ຊິນເບັດ ມາຊິນເບັດ ນີ້ເນາະທຸກຄົນ. ຖາມວ່າມັນໄຫຼດີບໍ່? ຈັ່ງໃດນ້ຳຂຶ້ນຈັ່ງໃດມັນກໍໄຫຼເນາະ. ຂ້ອຍວ່າແລ້ວ ເພາະວ່າເຮົາຍັງຊິກໍ່ຂຶ້ນອີກເດ້ທຸກຄົນ. ເຮົາຍັງຊິກໍ່ຂຶ້ນອີກສູງເຕີບຢູ່ ແຕ່ວ່າບໍ່ຮູ້ວ່ານ້ຳມັນຊິພໍບໍ່ ເພາະວ່າເຮົາຊິເຮັດລະຊິເທຄານເນາະ. ນີ້ ເຮົາບັດມາບັດນີ້ນີ້ ເຮົາກໍຮູ້ເລີຍວ່າຈຸດໃດສູງຈຸດໃດຕ່ຳເນາະ. ນີ້ນ້ຳກໍບໍ່ຄ່ອຍອອກທາງຂ້າງປານໃດກໍ ທາງຂ້າງນີ້ວ່າຢາກຕ່ຳກວ່າເນາະ ເພາະວ່າດຽວນີ້ເຮົາອັດແລ້ວເນາະທາງຂ້າງນີ້. ຊຸດກ່ອນນີ້ນ້ຳມັນເຂົ້າທາງຂ້າງນີ້ເນາະ. ບໍ່ວ່າມີຮອດປາ ທົ່ວນ້ຳເໜັງເຍືອກໆ ໃສ່ນ້ຳທ່ຽງໂຕຍກໍບໍ່ທັນມ້ຽນຊ້ຳ. ດຽວຊິໄປນຳນ້ຳຊັ້ນແຫຼະ ຍັງບໍ່ໄດ້. ໂອ້ ນີ້ອີກ ເຊັດບາດນີ້. ຢ່າດອກ ມັນບໍ່ໄຫຼດອກ. ນີ້ເນາະ ນີ້ກໍຄືຜົນງານຂອງພວກເຮົາເອງ. ນ້ຳຄືໄຫຼຫຼຸດໆລະ ເພາະວ່ານັ້ນ ຈັ່ງໃດກະຈັ່ງແຫຼະ ນ້ຳມັນຂຶ້ນສູງ ມັນກະໄຫຼອອກຢູ່ດີເນາະ. ແລະອີກບໍ່ດົນມັນກະຊິຄ່ອຍໆເອົາເສດຂີ້ເຫຍື້ອໄຫຼມາ ແລ້ວເອົາມາປົກຄານ. ເຫັນບໍ່ທຸກຄົນ ຄານໂຕນີ້ມັນລົ້ນແລ້ວເນາະ. ຄານໂຕນີ້ມັນຢາກສູງ ໂຕນັ້ນມັນກະຢາກສູງ ສູງກະຢ່າມັນແຫຼະເນາະ. ເຮັດສູງເຕີບຢູ່ກໍທຸກຄົນ ກໍ່ຂຶ້ນເບິ່ງ. ພໍ່ຈ້ອຍຂີດໄວ້ເຫັນບໍ່ ພີ້ ຮອດພີ້ໆນະ. ຄິດເບິ່ງວ່າຍັງອີກສູງປານໃດ ປະລິມານນ້ຳ. ອັນນີ້ຄືລວມຄານແລ້ວເນາະ. ສູງສົມຄວນຢູ່ທຸກຄົນ ສູງເຕີບຢູ່. ຕອນນີ້ຄືນ້ຳໄຫຼຄັກເລີຍເນາະ. ອັນນີ້ມາເກັບບັນຍາກາດທ່ານິດໜຶ່ງ ໂຕຍກະຫາກໍເຫັນນີ້ ມັນຊິໄຫຼອອກໝ່ອງທີ່ແບບວ່າມັນແຕກເນາະ ຫຼືວ່າ ອອກກ້ອງຄານເນາະ. ແຕ່ວ່າຕໍ່ໜ້ານີ້ເຮົາເອົາດິນມາຖົມແລ້ວມັນກະຈົບທຸກຄົນ. ຕໍ່ໜ້ານີ້ເຮົາເຮັດແລ້ວເຮົາກໍເອົາດິນມາຖົມ ມາຖົມ ມາຖົມຈົນເຕັມ ນ້ຳມັນ ດິນມາຈັນເຕັມ ມັນກະຈັ່ງໃດມັນກະບີບເຂົ້າໃນນີ້ຄືເກົ່າວ່າຊັ້ນຊະ. ເປັນເຄື່ອງເປັນຂອງເຮົາກໍຍັງບໍ່ທັນອັນນັ້ນ ເຫັນບໍ່? ໝ່ອງທີ່ເຮົາປະສົມປູນບໍ່ໄດ້ ມັນຄ່ອຍໆຫຼຸດອອກມາ ແຕ່ກໍບໍ່ມີບັນຫາດອກທຸກຄົນເນາະ. ນ້ຳຝົນເນາະທຸກຄົນ ມັນຄອງນ້ຳຝົນ ກໍຍັງວ່າບໍ່ແມ່ນນ້ຳອື່ນເນາະ ມີແຕ່ນ້ຳຝົນນີ້ແຫຼະ. ທາງນີ້ນີ້ນ້ຳບໍ່ມາລະ ເຫັນບໍ່? ປົກກະຕິນ້ຳຊິເຕັມນີ້ເນາະ. ໂອ້ຍ ຢາກເຮັດຄອງໃຫ້ມັນແລ້ວເດ້ ບໍ່ຮູ້ຊິທັນແລ້ວບໍ່ເນາະ. ຄັນວ່າແລ້ວນີ້ລະກະຄັກແທ້. ນີ້ ຄານໂຕນີ້ຢາກສູງເນາະ ແຕ່ກະຢ່າມັນດອກ ຄືວ່າແຫຼະ ມັນລົ້ນຈັ່ງໃດມັນກະອອກຄືເກົ່າ. ຄັນປະລິມານນ້ຳມັນຫຼາຍ ມັນກະຊິອັ່ງຢູ່ທາງໜ້າແຫຼະເນາະ ຕາມທີ່ທຸກຄົນເຫັນແຫຼະ ມັນຊິອັ່ງຢູ່ທາງໜ້າ ແລ້ວມັນກະໄຫຼເຂົ້າຄອງນີ້. ແຕ່ວ່າເຫັນບໍ່ ນ້ຳມັນຊິຫຼຸດລົງໄວໆ ອັນນີ້ຊິເບິດແລ້ວເດ້ ເຫັນບໍ່? ຫຼັງຈາກຝົນຫາກໍເຊົານີ້ ແຖວນີ້ນີ້ຊິເບິດແລ້ວນີ້. ຖ້າເບິ່ງພຸ້ນແຫຼະເນາະ ເຮົາກໍ່ຂຶ້ນແລ້ວມັນຊິໄດ້ສ່ຳໃດ. ໃຈແທ້ກໍຢາກເທຄານນີ້ໃຫ້ມັນແລ້ວ ແລ້ວກໍຊິກໍ່ລອງເບິ່ງເນາະວ່າມັນຊິຮັບນ້ຳໄດ້ໄຫວບໍ່ ສ່ຳນີ້ນີ້ເນາະ. ດຽວໂຕໄປເບິ່ງທາງໜ້າກ່ອນ ລືມເບິ່ງເວີຍ. ນີ້ເນາະ ທາງໜ້ານີ້ກໍປານເຈື່ອນ ປານເກືອນເນາະ ແຕ່ມັນກໍຊິສູງສ່ຳນີ້ແຫຼະທຸກຄົນ. ຄັນມັນສູງກວ່ານີ້ມັນກໍໄຫຼໄປໄຫຼໄປເນາະ ມັນກໍຊິບໍ່ສູງເກີນນີ້. ເຮົາເຮັດແນວຕັນຮຽບຮ້ອຍແລ້ວເດ້ ແຕ່ອັນນີ້ກໍຊິໄດ້ກໍ່ຈົນຕັນກໍ ຕັນຈົນເບິດນີ້. ຖາມວ່າມັນຊິສູງຂຶ້ນສ່ຳໃດ ມັນກໍຊິສູງຂຶ້ນໄດ້ອີກ ໄດ້ອີກບໍ່ຫຼາຍດອກເນາະ. ອັນນີ້ຄືຝົນຕົກແຮງ ແລ້ວກໍຝົນຕົກໜັກເລີຍເນາະມື້ນີ້ນີ້ ຄ່ອນຂ້າງວ່າໜັກສົມຄວນເດ້ ມັນຈຶ່ງວ່າຊິໄດ້ສ່ຳນີ້ນີ້ເນາະ. ເພາະວ່າຝົນຕົກຕັ້ງແຕ່ເຊົ້າໆພຸ້ນ ຫາກໍເຊົານີ້ ຖືວ່າຮັບລະດັບນ້ຳໄດ້ຢູ່ເນາະທຸກຄົນເນາະ ຄອງທີ່ເຮົາເຮັດມາ. ແຕ່ວ່າເບິ່ງທາງນີ້ ເຫັນບໍ່ ມັນເລີ່ມເຈີຍ ມັນເລີຍຊັດອອກມາຫ້ອງເກົ່າພີ້ລະ ເພາະວ່າເຮົາບໍ່ໄດ້ເທຄານແລ້ວເບິດເນາະ. ດຽວປະມານ ທີ່ຈິງມື້ນີ້ໂຕວ່າໂຕຊິໄດ້ເທຄານເດ້ ພັດໄດ້ໄປຊ່ວຍຕົ້ນຕານສັກກ້າເນາະ ກໍເລີຍວ່າໄດ້ໂຈະໂຄງການໄວ້ກ່ອນ. ຍັງຫຼາຍຢ່າງທຸກຄົນເນາະ ມີແຕ່ນີ້ແຫຼະ ໂຕຊິອັດແບບເທຈົນສຸດນີ້ແລ້ວກະ ເບິດແລ້ວ ແລ້ວກະນີ້ຊິເອົາໄມ້ພວກນີ້ນຳເນາະ ໄມ້ທີ່ເຮົາໃຫ້ເຂົາເຈົ້າມາຊອຍໄວ້ນີ້ ໄມ້ທີ່ໃຫ້ເຂົາເຈົ້າມາຊອຍໄວ້ນີ້ ໂຕຊິມາອັດແບບເທຫຼາຍໆອັນເນາະ ຢາກມາຄົດເຫຼັກ ຢາກເທຄັກໆເນາະ ເອົາຈົນສຸດນີ້ ຄືນ້ຳມາເຕັມເບິດລະ ກົກໝາກນ້ຳນົມເຮົາກໍໄປເບິດລະ. ດຽວມື້ແດດຄັກໆ ນ້ຳແຫ້ງໆ ແລ້ວໂຕຊິຈູດເນາະ ຕາຍແລ້ວ ບໍ່ທັນຈູດນີ້ໝົດເລີຍເນາະ. ຕອນນີ້ກໍເລີ່ມແຫ້ງແລ້ວແຫຼະ ມື້ນັ້ນກໍຈູດ ແລ້ວພັດອັນນ່າ ພໍ່ຈ້ອຍທີ່ລາວມາເລື່ອຍໄມ້ຫັ້ນ ພັດໃສ່ໄປອັນນັ້ນເນາະ ໃສ່ໄປເຮັດນັ້ນເຮັດນີ້ໃຫ້ລາວ ເພາະວ່າບໍ່ໄດ້ຈູດຊ້ຳ ບໍ່ຊັ້ນນີ້ເກືອບແລ້ວແລ້ວນີ້. ດຽວໂຕຕາກເຄື່ອງກ່ອນທຸກຄົນ. ນີ້ກໍຄືບັນຍາກາດຫາຟ້າຫຼັງຝົນທຸກຄົນເນາະ ຝົນເຊົາແລ້ວ ໝອກກໍມາຄຸບເລີຍເນາະ. ເອົາເຄື່ອງມາຊັກທຸກຄົນ. ຟ້າຫຼັງຝົນງົດງາມສະເໝີ ເປັນຢ່າງນີ້ສິນະ ໝອກຄຸບທຸກຄົນເອີຍ ອາກາດດີໆ ເຢັນສະບາຍ ຊິວໆ ທຸກຄົນເອີຍ. ເຄີຍໄປນອນແລ້ວນອນບໍ່ຫຼັບເນາະ ກໍເລີຍວ່າລຸກຊະ ໄປຫຼິ້ນນຳຕົ້ນຕານຢູ່ເຮືອນດີກວ່າ. ເອົາໂຕມານຳນີ້ ໂບ້ໂບ້ຢູ່ແລ້ວນີ້. ງົວບັກຫຼາຍ ຊ່ວງນີ້ງົວຕຸ້ຍ ຫຍ້າຫຼາຍຊ່ວງນີ້ ຫຍ້າຫຼາຍ ຫຍ້າກໍຫຼາຍ ງົວກໍຕຸ້ຍເນາະ ເລີ່ມຕຸ້ຍລະ. ຊຸດກ່ອນຕໍ່ສູ້ກັບອັນນ່າ ຍາມແລ້ງນີ້ກໍຫຍຸ້ງຢູ່ເດ້ ຕໍ່ສູ້ກັບຍາມບໍ່ມີຫຍ້ານີ້. ວັນນີ້ຝົນຕົກແລ້ວ ຫຍ້າກໍຂຽວໄວໆແລ້ວ ຕຸ້ຍ ຕົກໄວກໍໄດ້. ໄປກິນຫອຍທຸກຄົນເອີຍ ເອົາຫອຍໄປເຮັດກິນເນາະ. ມື້ນີ້ ເພາະວ່າໄດ້ຫອຍມາລະ. ມາຮອບສອງທຸກຄົນ ບັນຍາກາດດີດີເນາະ ອາກາດດີດີ. ດຽວໂຕຊິມາເຮັດນ້ຳແຈ່ວເນາະ ກິນຫອຍມື້ນີ້ ແຈ່ວຄ້າຍໆເຮັດແຈ່ວຊີຟູດນີ້ແຫຼະ ແຕ່ວ່າມາເຮັດອັນນ່າ ໃສ່ຫອຍເນາະທຸກຄົນ. ແຕ່ວ່າຊິຕຳເອົາຕິເບາະ ອາດຈະບໍ່ໄດ້ປັ່ນ ຫຼືວ່າຊິປັ່ນກໍບໍ່ຮູ້ກັນເດ້. ຫາເບິ່ງນຳກັນເລີຍທຸກຄົນ. ກັບມາຮອບສອງ ເມື່ອກີ້ມານອນນີ້ແຫຼະ ກັບໄປຊິໄປຮັບອູ ແມ່ຈັນລົງໄປເກືອໄກ່ທຸກຄົນ ເລີຍກັບມາກ່ອນເນາະ. ພຸ້ນນະ ເບິ່ງເທເກີນະ ປ້າ ໄປຊື້ຂະໜົມຫວາ? ໄດ້ເງິນເທົ່າໃດໄປຊື້ຂະໜົມ? 10,000. ໄດ້ຫຼາຍແທ້. ເນາະ ມື້ນີ້ເບິ່ງອັນນ່າ ຜົວສຸດທີ່ຮັກ ມີນາເຮັດຫຍັງດໍມື້ນີ້ເນາະ? ຜູ້ລ້າງຖ້ວຍ ລຽນເຮືອນລຽນຊານບໍ່? ວ່າ ລຽນເຮືອນລຽນຊານຫວາ? ໃຫ້ເຫັນ ໄປກິນຢາງຕິມື້ແລງ. ໂອ້ ຊິໄດ້ຊິ ອັນນີ້ຕົ້ມນ້ຳອາບຫວາ? ນ້ຳກິນອັນນັ້ນນະ. ປ້າດ ຟົດບັບໆ ລອກອອກແລ້ວແມ່ ໄປເຮັດນ້ຳແລ້ວແມ່. ນ້ຳກິນ ຫວາ? ອັນນີ້ນ້ຳອາບ. ທີ່ຈິງໝໍວ່າກິນນ້ຳເຢັນກໍໄດ້ກໍ ເຫັນອັນນ່າ ຕອນອູ່ຄຳເຂົາເຈົ້າວ່າກິນນ້ຳເຢັນລ້າໆກໍໄດ້. ນ້ຳເຢັນກໍໄດ້ ແຕ່ວ່າເຮົານີ້ຊິບໍ່ມີນ້ຳນົມນະ. ແມ່ນ ຫວາ? ເອີ ເຮົາຊິບໍ່ມີນ້ຳນົມ. ນ້ຳຮ້ອນເກົ່າແລ້ວເນາະ ຊັ້ນເນາະ. ນີ້ ອັນນີ້ກໍເປັນອາຫານມີນາ ມັນຊິອີ່ມຢູ່ຫວາມີນາ? ຕີນກັບອັນໃສ່ຕີນຈອກໝູບໍ່ຄັກກວ່າ. ອັນນີ້ແມ່ນຫຍັງ? ນ້ຳອາບ ຊິເອົາໄວ້ໃຫ້ອາບ. ໂອ້ ຄິດວ່າຊິນ້ຳມັນຕົ້ມຫອຍຊັ້ນເນາະ. ຫອຍໄດ້ຫຼາຍໆ ກໍທຸກຄົນ ດຽວຊິໄປເບິ່ງນຳກັນ. ຮະ? ເອີ ເຮັດຄັກໆ ກິນແລ້ວ ໂອ້ຍ ແຊບແທ້ໂລດລະ. ໂອເຄ ເອົາອີກລະ ທົນທານນີ້ ບອກເອົາຫຍັງມາປິດກໍບໍ່ມາປິດ ຫອຍຈົນຊິອອກພຸ້ນລະ. ໂອ້ຍ ຫອຍໜີໝົດແລ້ວ ຕ້ອງໄດ້ລ້າງດີໆ ທຳຄວາມສະອາດດີໆກ່ອນນີ້. ດຽວໃຫ້ອູ່ມາ ໃຫ້ອູ່ມາລ້າງເນາະ. ສ່ວນຊິໄດ້ກິນຕ້ອງເອົາຫຍັງມາຂັດໆໆໆ ຝາມັນໃຫ້ມັນສະອາດເນາະ. ດົນຢູ່ຊິໄດ້ກິນ. ທີ່ຈິງໜ້າຈະວ່າຊິເອົາອູ່ມາລ້າງເນາະ ບໍ່ໄດ້ເອົາມາຊ້ຳ. ດຽວຈັກໜ່ອຍຊິໄປຮັບ. ດຽວມາເຮັດອັນນ່າ ຈ້ຳແຈ່ວສົ້ມຄັກໆເນາະ. ນີ້ຫວາ ຕົ້ມເບິດແລ້ວກໍແລ້ວຕົວະ ຂອງສະປີແຮ່ງມີສອງຊາມພຸ້ນນະ. ຂອງສະປີແຮ່ງມີສອງຊາມພຸ້ນນະ. ຊິຕົ້ມເບິດເລີຍຫວາ? ດຽວໄປເບິ່ງຂອງສະປີກ່ອນ ລ້າງໄປຕຸກ ລ້າງແລ້ວກໍແລ້ວຕົວະ. ລ້າງແມ່. ຮະ? ຊິຈັບກ້ອງ ລ້າງໂລດ ລ້າງໂລດ. ໄອ້ຊິຈັບກ້ອງໃຫ້. ໂອ້ຍ ຊິໄປຫວີເຂົ້າຢູ່. ກໍໄປຫວີກ່ອນແລ້ວຈຶ່ງມາລ້າງ. ໄປເບິ່ງຂອງສະປີກ່ອນ. ແຕ່ວ່າຊຸດນີ້ໄດ້ຫອຍນ້ອຍນະ ຊຸດນັ້ນເອົາຫອຍເອົາໃຫຍ່. ໄປເອົາຂອງສະປີມາອີກບໍ? ກັບພິລຶກ ອັນນີ້ກໍພໍແລ້ວ. ຮະ? ໃຫ້ເດົາວ່ານີ້ຫອຍກິນຫຍ້າຫຼືຫອຍນາ? ກັບຫອຍໂປ້ແຫຼະເນາະ. ບໍ່ແມ່ນ. ຫຍັງຊິບໍ່ແມ່ນ? ເຂົາແຍກກັນຈ້າ ຫອຍນາກັບຫອຍໂປ້ນະ. ມັນແຍກຈັ່ງໃດເອົາ? ເວລາເຮົາຕົ້ມມາ ເຮົາຊິແຍກອອກ. ຖ້າສົມມຸດວ່າເປັນຫອຍໂປ້ ມັນຊິບໍ່ມີອັນມັນມາ ໄອ້ມັນໆແບບນີ້ນະ. ແຕ່ຖ້າເປັນຫອຍນາລະມັນຊິມີເມິກໆຈັ່ງຊີ້ຫຼາຍ. ເບິ່ງລັກສະນະມັນກໍໄດ້ຕິບໍ? ບໍ່ ຕົ້ມມາພຸ້ນ ຄັນວ່າຫອຍໂປ້ມັນເມິກຊິອອກເບິດ. ແຕ່ວ່າຄັນ ເຊື່ອໄດ້ຢູ່ຫວານີ້? ເອົາ ສະປີເປັນຄົນເວົ້ານະ. ວ່າ ອີແມ່ເປັນຄົນເວົ້າ. ເອີ ເອີ ຄືວ່າອັນນ່າ ຫອຍໂປ້ມັນຊິມີແບບ ຮູ້ສຶກວ່າມີແບບໃຫ້ມັນ ອັນນ່າ ຫອຍລັກສະນະກົ້ນມັນປູໆຊັ້ນດອກ. ປູຈັ່ງໃດ? ປູບໍ່ທຸກອັນ. ເອີ ກໍປູທຸກອັນ ຈະນຶກເນາະ. ໄປເບິ່ງຫອຍສະປີ. ຮະ? ເອົາມາອີກຫວາ? ບໍ່ ບໍ່ເອົາ. ລ້າງຄັກໆເດີ. ລ້າງລະຕົ້ມລະ ພໍຕົ້ມລະ ເຮັດແຈ່ວສົ້ມໃສ່ຄັກໆ. ຢ່າເຮັດເຜັດເດີ. ໂອເຄ. ໂອ້ ຄືບໍ່ຮື້ເສື້ອຂຶ້ນເດ້? ຮະ? ຄືບໍ່ຮື້ເສື້ອຂຶ້ນເດ້? ເອີ ແຂນເສື້ອຈົນຊິຈຸ່ມລະ. ແຊບ. ຫຼາຍອີ່ຫຼີ. ໂອ້ ກ້ອງຄືຍັງມົວຢູ່ຫວາ? ນ້ຳເຂົ້າຫວາ? ເນາະທຸກຄົນ ຫອຍທີ່ເຮົາໄປເກັບມາກໍຄ່ອນຂ້າງວ່າໄດ້ຫຼາຍເຕີບ. ມັນຊິພໍຕົ້ມຢູ່ຫວາເຮີ? ກໍພໍແລ້ວເນາະ. ພໍກິນຢູ່ຫວາ? ອັນນີ້ກໍປາກໃຫຍ່ກວ່າທ້ອງຄືເອື້ອຍຄຳອີກລະ. ອັນ ເອົາ ແກະລະອັນນັ້ນນຳບໍ? ຫຶ? ແກະໄປເຮັດຂົ້ວນຳບໍ່? ນະ ເຮັດຂົ້ວຄືຫຍັງ? ໂອ້ ຜັດຫອຍແຊບເດີ. ຂົ້ວຫອຍ. ຜັດຫອຍໃສ່ນ້ຳມັນຫອຍ ໃສ່ອັນນ່າ ຫົວສີໄຄ. ເຮົາມາເຮັດເອາະ ເອົາຕົວປະມານນີ້ນະໄປເອາະແຊບ. ຂົ້ວແຊບກວ່າ ແຕ່ວ່າຂົ້ວຕ້ອງໄດ້ຈິ້ມ. ຂົ້ວກໍຄື ຂົ້ວໃສ່ໃບຂີ້ຫູດຫວາ? ເອີ ຂີ້ຫູດໃສ່ນຳກໍໄດ້. ນ້ອຍກໍເອົາ ກໍອຸດສ່າເກັບປາໄດ້. ມີແຕ່ເຮົາລະເກັບຫອຍນ້ອຍຈັ່ງຊີ້. ຄົນອື່ນໄປເລາະບັກໄກໆ ເຮົາເລາະແຕ່ຊ້ຳສີ່ຫ້າເຮືອ ສາມເຮືອ ວົນລົບໄປລົບມາຢູ່. ຄືບໍ່ໂລນ້ຳອອກແດ່ຊະ? ເອີ ມັນຊິເບິດແລ້ວເດ. ນ້ຳສັກໜ້ອຍໜຶ່ງເດີ ແຕ່ວ່າຊິຂາຍນ້ຳເອົາເອງຫວາ? ລ້າງຈັກນ້ຳນີ້? ລ້າງອີກສອງນ້ຳເອີຍ ເບິ່ງຂີ້ມັນແດ່. ລູກຄຳຄືເອົາບໍ່ລົດມາພັດຊອດໆໆອີກຊັ້ນ. ເຮັດແລ້ວຊັ້ນນະ ເຮັດໃຫ້ເບິ່ງ. ບໍ່ ບໍ່ ຕຸກເຮັດແຫຼະ ເຮັດອັນນັ້ນແຫຼະ ເຮັດເອົາຕົວຊິເຮັດຫັ້ນແຫຼະ ຄືວ່າຄັກລະ. ເຮັດບໍ່ເປັນນະ ໄອ້ເຕີຍ. ເຮັດອັນນີ້ແຫຼະຄັກລະ. ແຕ່ເບິ່ງຝາມັນຢາກເປື້ອນເນາະ ເຮົາຕ້ອງໄດ້ລ້າງດີໆ. ບໍ່ຮູ້ວ່າຂອງສາວປີໄດ້ຫຼາຍປານໃດ ດຽວຊິອອກໄປເບິ່ງຂອງສາວປີນຳກ່ອນ. ລາວວ່າລາວໄດ້ຫຼາຍບໍ່? ດຽວຊິອອກໄປເບິ່ງມື້ໜຶ່ງກ່ອນເດີ ລ້າງຖ້າເດີ. ອາດ ທີ່ໂດ ຄືພິລຶກແທ້ ງອມຕັ້ງສອງສາມພຸ້ນນະ. ແຍກ ຮະ? ຕົວໂຕ. ປາດ ທີ່ໂດ ເອົານີ້ໄປ ເອົານີ້ໄປກິນບໍ່? ປາດໂທ້ ໄປເກັບຢູ່ນາເດ້. ເອົາ ສາວປີມັນຄືໄດ້ຫຼາຍແທ້ຊັ້ນ. ໂອ້ ອັນນັ້ນຕົວນ້ອຍ ຕົວເລັກ. ປາດໂທ້ ເອີ້ນອູ່ມາລ້າງບໍ່ວະເນາະ? ສາວປີບໍ່ໄດ້ທ່ຽວມາລ້າງກໍນີ້ ທ່ຽວມາຄວັດມັນກໍນີ້ ຊື້ນ້ຳດຽວ. ເກັບຄົນດຽວຫວາ? ບໍ່ໃຫ້ໄອ້ກິກໄປນຳຫວາ? ເກືອບ 4 ໂລນີ້ຕົວນີ້ເນາະ. ຕາກຝົນໄປເກັບເລີຍຫວາ? ເອີ ຕາກຝົນຊິໄດ້. ຢູ່ຫັ້ນກໍໜ້າຈະໄດ້ປະມານນັ້ນນະ ໜ້າຈະໄດ້ຢູ່ ອັນນັ້ນກໍໜ້າຈະໄດ້ 4-5 ໂລຢູ່. ແຕ່ມັນກໍໂຕປະສົມ. ແລ້ວກໍຊິເອົາໄປອັນນັ້ນ. ຮະ? ໃສ່ໜອງສະ. ໃສ່ໜອງ? ດູ. ບໍ່ຮູ້. ຕົວນ້ອຍ. ແລງວ່າຊິໄປການຂຽດເດ້. ກົບອອກຫວາ? ກົບອອກ. ເຮັດໃດ ເອົາໄປໜຶ້ງລວມ ເອົາໄປຕົ້ມລວມບໍ່ ຫຼືວ່າຈັ່ງໃດ? ແຕ່ອັນນັ້ນກໍຫຼາຍແລ້ວລະ. ໂອ້ ສອງ 5-6 ໂລ ກິນໂລນລະ. ກະຊື່ໆ ໜ້າຈະບໍ່ຮອດຕິບໍ່ 5-6 ໂລ. ໝໍ້ໜຶ່ງນະ ໝໍ້ໜຶ່ງ ໝໍ້ສ່ຳໃດວະ? ຕຳມື້ໜ້າ. ເອີ ຕຳມື້ໜ້າກໍໄດ້. ດຽວຕົ້ມອັນນັ້ນກ່ອນຊະ. ເກັບຄົນດຽວຫວານີ້? ຮະ? ເກັບຄົນດຽວ? ເກັບຄົນດຽວ ທັງກະຕ່າ ທັງອັນຖົງຢາງ ປານນັ້ນຫ້ອຍຍັງເຕັມ ແລ້ວຊິກັບໄປອີກ ເອົາມາໄວ້ແລ້ວຊິກັບໄປອີກ ແລ້ວເຫັນຄົນເຕັມກໍເລີຍບໍ່ໄດ້ໄປ. ໂອ້ ຕອນໄປໄປຄົນດຽວ? ຕອນໄປຍ່າງໄປຄົນດຽວເລີຍ. ປ້າ ບັດຢູ່ພຸ້ນຄືວ່າເຕັມອາຍະແທ້ຊັ້ນ ຄົນຢູ່ພຸ້ນຫຼາຍໆແທ້ຫຼາຍວ່າ. ຮະ? ສັກກ້າພຸ້ນເດີ. ສັກກ້າຄືຕານີ້ເດ້ ໄປສັກລະຝົນມາແຮງແທ້ແຮງວ່າ ຂຶ້ນໄປຂຶ້ນມາລະພາກັນໄປເກັບຫອຍວ່າ. ແທ້ ຝົນແຮງແທ້ວ່າ. ແມ່ລູກໜາຫ້ອຍໄຕ້ນະ ມັນນີ້ເຕັມ ແທ້. ເອີ ອອກໄປຈັ່ງໃດ ເກັບຄືນໝົດຕິ. ເຕາະລະແມ່ນບໍ່ເຕາະວ່າ? ເຕາະລະເດ້. ເຕາະອີໃສ? ບໍ່ໄດ້ຕິຕຸກ ນ້ຳຕຸກ ເຂົາບັງ. ຄຸເຍີະກວ່ານັ້ນກໍບໍ່ໄດ້ວ່າລູກ. ອັນນັ້ນຄຸເຍີະ ໝໍ້ໃຫຍ່ກວ່ານັ້ນ. ໂອ້ ອີນາງຈະລ້າງໄວ້ສະອາດເດີຫັ້ນເດີ. ໜ້ອຍ ເອົາຄວກໆໆໆ ແລ້ວເອົາມາ ອຸຄຳມັນເອົາອັນບຸລົດຖູທຸກໂຕ. ເອົາມື້ນັ້ນກໍລ້າງອັນນີ້ ໃຫ້ເພິ່ນລ້າງ ລ້າງອັນນີ້ ຂ້ອຍກໍກິນຂີ້ດິນນຳເຈົ້າຫັ້ນແຫຼະ. ເອົາໄປລ້າງມືໄປ ໄປລ້າງມືໄປ ໄປລ້າງມືໄປ. ອອກໄໝຊະ? ນີ້ເອົາສາມເຍີະໆມາ ອີຄຳມາລ້າງນັ້ນກໍ ສະປີດມາລ້າງເສື້ອນີ້ ມາລ້າງເສື້ອໄວ້ ລ້າງເສື້ອໄວ້. ມາລະ ດຽວກໍຊິມາຕຳແຈ່ວນະທຸກຄົນ. ນີ້ກໍຄືສິ່ງທີ່ຕົວກຽມມາທັງໝົດເນາະ ກໍຄືມີຜັກຫອມທຸກຄົນ ໃສ່ໝົດຮາກເລີຍ ແລ້ວກໍມີໝາກເຜັດ ກະທຽມເນາະ ຫຼາຍຢູ່ເດ້. ຄືວ່າຕຳຊຸດນີ້ນີ້ ຕຳຫຼາຍສົມຄວນເນາະ. ຫຼັງຈາກນັ້ນກໍຕ້ອງໃສ່ພວກເຄື່ອງໜ້ອຍໜຶ່ງ ເພື່ອທີ່ໃຫ້ມັນຕຳງ່າຍເນາະ. ອັນນີ້ກໍໄດ້ໃສ່ຫຼາຍເຕີບແລ້ວ. ນີ້ ມັນຫຼາຍທຸກຄົນເນາະ ຕ້ອງໄດ້ໃສ່ຫຼາຍໜ້ອຍໜຶ່ງ. ອັນນີ້ກໍຄືກັນ ຕ້ອງໄດ້ໃສ່ຫຼາຍໜ້ອຍໜຶ່ງເນາະ. ນີ້ ບໍ່ຊັ້ນມັນຊິບໍ່ພໍ. ເຮົາເຮັດຖ້ວຍໃຫຍ່ໆເລີຍ. ໂອ້ ບ່ວງມີແຕ່ວ່າສອງອັນພຸ້ນນະ. ໂອ້ ຈະໄປຊອກຕຳບ່ອນໃໝ່ ມັນສົມຄວນເດ້ ຕຳກົກນີ້ ຕຳແຈ່ວສົ້ມຕ້ອງແມ່ນໂຕຄົນເຮັດໂລດເນາະ. ມີທີເດັດນຳເນາະທຸກຄົນມື້ນີ້ ແຕ່ວ່າຫາຕຳແລ້ວຫັ້ນລະ ວ່າຊິເອົາມາປັ່ນເນາະ ຢ່າ ເຂົາເຈົ້າວ່າຢາກໃຫ້ມີເສດນັ້ນນະ ໝາກເຜັດໜ້ອຍໜຶ່ງວ່າຊັ້ນ. ຢ້ານໄດ້ປັ່ນຢູ່ເດີ ຕຳທີ່ບໍ່ແຫຼກ ເປັນນ້ຳໂພດ. ດຽວຕ້ອງຄ່ອຍໆຕຳກ່ອນເນາະ ຊົ່ວມັນຊິແຫຼກເບິດ ດົນເຕີບຢູ່. ດີລະ ກໍປ່ຽນແຕ່ແລກແລ້ວກໍແລ້ວລະ. ບວມນ້ຳໂພດ ອັນນີ້ກໍໄດ້. ລ້າງຄົກຊິເລີຍ. ຂອງພິເສດເນາະ ຕ້ອງມີ. ນົມຈືດ. ດຽວຊອກໝາກນາວບີບໃສ່ເນາະ ທຸກຄົນ. ປານຕັ້ງໄວ້ສານພະພູມ ດຽວໂຕຍປັ່ນກັນເດີທຸກຄົນເດີ. ນີ້ ມາຈັດຈານທຸກຄົນ ດຽວຖ້າຫອຍນະທຸກຄົນເນາະ. ຫອຍຍັງບໍ່ທັນແລ້ວນີ້. ອັນນີ້ກໍຄືຫອຍທີ່ເຮົາຕົ້ມໄວ້ນີ້. ໂອ້ ຄັກໆໆ ຄັກແທ້. ໄປຮອດເຮືອນແມ່ນສະຫຼົບເລີຍ ດີຄັກໄປແລ່ນອັນນີ້ນະ. ຍ່າງຄືຕູ້ເອ້ຍໃຫຍ່ເດ້. ຕູ້ເອ້ຍໃຫຍ່ເດ້ ຍ່າງຄືຕູ້ເອ້ຍ ເບິ່ງດູ. ຄ້ານຖອຍຫຼັງອີກ. ດຽວຊິສ່ຽງດວງກ່ອນ. ມື້ຄືນນີ້ແມ່ຈັນວ່າຈັ່ງໃດກໍແມ່ຈັນ? ງູມານອນນຳຫວາ? ງູມານອນນຳເອີຍ. ຕິໂດ ເອົາຫຼັກຫຍັງບັດນີ້? ເອົາຫຼັກ 4. ເປັນຫຍັງຄືຫຼັກ 4? ຈັກແລ້ວບໍ່ຮູ້ແມ່ ມື້ນີ້ເຂົາວ່າຫຼັກ 4 ເດ້. ແມ່ເອົາຫຼັກ 4 ແລ້ວກໍຍ່າຫຼັກ 4. ແມ່ນອນຢູ່ມັນແອບຟ້າແລ້ວກໍເປັນ ເຫັນບ່ອນຕຸກແລ້ວທຸກຄົນ. ນອນນີ້ອີຕຸກບໍ່ນອນນຳແມ່ມື້ຄືນນີ້ ສອງຄືນນີ້ອີຕຸກນອນນຳແມ່ ງູບໍ່ມາ. ທີ່ຈິງນະ ມັນຊິມາຫາອີຕຸກຫັ້ນ ງູຫັ້ນນະ. ຄິດວ່າແມ່ຈັນແມ່ນອີຕຸກ. ຄວາມຈິງແລ້ວເຮົາເປັນລູກຫຼານຂອງພະຍານາກເນາະ. ຮະ? ບໍ່ ໜ້າຄືງູ ມັນເລີຍວ່າຊິມາຢູ່ນຳ. ຫຼັບຕາແລ້ວນອນຢູ່ ແມ່ກໍນອນຢູ່ຫັ້ນ. ອັນ ຜ້າຫົ່ມແມ່ກໍຫົ່ມພໍປົກແຕ່ນີ້ນະ ແມ່ກໍບໍ່ໄດ້ຫົ່ມ ມັນແຈບຕີນແຈບເດີ ແມ່ເອົາມາປົກໄວ້ຊື່ໆ. ມັນລະເຂົ້າເດີຜ້າຫົ່ມພຸ້ນໃດ໋. ປາດໂທ້ ຕາຍລະ. ເຂົ້າເດີຜ້າຫົ່ມ ແມ່ມານຸ່ງໂສ້ງລະ. ອັນ ມັນກໍບໍ່ໄດ້ເຂົ້າໂສ້ງເດ້ ຢູ່ດອນນີ້ແຫຼະລູກ ຢູ່ດອນນີ້ແຫຼະ. ອັນ ກູເມືອ ເອົ້າ ແມ່ນຶກວ່າຄວັດນີ້ກູ ຍັງບໍ່ປົງເດ້ ຍັງຟັງອີກກ່ອນວ່າຊັ້ນ. ແລ້ວມັນນີ້ຄືເປັນຫ້າງ ຄືວ່າເດີນຍາວໆ ແລ້ວເປັນແບບງົງໆຢູ່. ປືດບໍ່ໄກໄວວະ. ແມ່ລະປຶດຈັ່ງຊີ້ ອັນ ຮູ້ສຶກວ່າ ດຽມເດ້ນະ ປຶດ ມັນນິ່ງນັ້ນນະ ປຶດມັນເນາະ ມັນກຳລັງຊິຄົດເຂົ້າເນາະ ອ້າຍ ງູ ຕາມຕື່ນ ຕື່ນເລີຍ ມີນາກໍຕື່ນ ແມ່ກໍມາຢືນຢູ່ພີ້ແຫຼະ ອັນ ຕອນນັ້ນໄອ້ນ້ອຍຢູ່ນີ້ຫວາ? ບໍ່ ໄອ້ນ້ອຍໄປນອນຢູ່ເນີພຸ້ນ ແລ້ວຕົ້ນຕານເດ້ ແລ້ວ ໂອ້ຍ ໄປຊອກນຳມາຂ້າມັນ ຕົ້ນຕານກໍໄປເອົາຟືນມາແລ້ວ ມາແລ້ວກໍມາຟາດ ຟາດແລ້ວແກ່ມານີ້ ແລ້ວແມ່ ຕົວໃຫຍ່ຫວາ? ເຫຍື່ອກວ່າມືນີ້ກໍມີນາເນາະ ອໍໂຕ ເອີ ຮອດໂຕຕີນນີ້ແຫຼະ ຂະໜາດກັນ ໂຕແພງໄວ້ ໂຕດຳໆຈ້ະ ຍາວກໍເລີຍຍາວເນາະ ຊ່ຳນີ້ເນາະ ມີນາເນາະ ງູສາບໂຕດຳໆເລື່ອງ ບໍ່ມີພິດຕິງູນັ້ນ ບໍ່ຮູ້ເດ້ ແມ່ບໍ່ຮູ້ ແລ້ວຄົນຫົວແມ່ໂພງ ແລ້ວອັນແມ່ເຫັນແລ້ວແມ່ເຍື່ອງ ຈັກໂມງແລ້ວຕອນນັ້ນ? 2 ໂມງ ແລ້ວແມ່ກໍມາດັງຟືນດັງໄຟ ແມ່ກໍມານັ່ງຢູ່ພີ້ແຫຼະ ນັ່ງຢູ່ພີ້ແຫຼະ ແມ່ບໍ່ໄດ້ໄປຢູ່ຫັ້ນ ນັ່ງຢູ່ພີ້ ເຄຍໂທລະສັບ ເຄຍໄປເຄຍມາ ຄືວ່າຢາກນອນ ຢາກນອນກໍໄປປັດບ່ອນອີກ ໄປປັດບ່ອນອີກ ແລ້ວກໍນອນ ນອນກໍບໍ່ຫຼັບເລີຍ ເບິ່ງໂທລະສັບຢູ່ ແມ່ຈັນກໍເອົາຜ້າຫົ່ມພັນຫັ້ນນະ ຕິງໄວ້ເອີຍ ເຂົາ ຄຶດເຍື່ອງ ຄຶດເຍື່ອງ ແລ້ວຄົນຫົວນີ້ໂພງ ມັນໜ້າແຕກ ເປັນເຍື່ອມໆນີ້ນະ ເຂົ້າໃຈບໍ່ ເຮົາຢ້ານແບບໜຶ່ງຫັ້ນນະ ບໍ່ ກະໄຕພຸ້ນ ບໍ່ໄຕຢູ່ ອັນນີ້ ໂຕນີ້ບໍ່ໄຕ ເພາະວ່າມັນມີແມງໄມ້ 2 ໂມງເທົ່າໃດກໍຫົວ ຮະ 2 ໂມງເທົ່າໃດຫົວ ເອີ 2 ໂມງເດີ ແມ່ເບິ່ງ ໂອ້ 2 ໂມງໜ້ອຍຊື່ໆນະ ຢ້ານ ຢ້ານ ຢ້ານແລ້ວເວີຍ ໃຜກໍກະດຽມແລ້ວ ເວົ້າງູມາຢູ່ຂ້າງໆຕອນນອນ ເອົ້າ ມັນຄົດແມ່ຢູ່ນະ ບໍ່ທັນມາ ບໍ່ທັນກ່ອນ ແມ່ກໍນອນຫຼັບນອນຝັນນີ້ ມາເທື່ອນີ້ ແມ່ດຽວກໍມາເທື່ອນີ້ ຍຸບໆໆໆ ຫຼຽວເບິ່ງຕົ້ນຕານ ຕົ້ນຕານກໍນອນໄກຢູ່ນີ້ ປຶດ ຊິອອກແລ້ວບາດນີ້ນະ ຕົ້ນຕານວ່າ ລະເມີລຸກຂຶ້ນອອກຕານ ບັກຕານໂດດຂຶ້ນ ມີນາໂດດລົງຕຽງ ມີນາກໍຕື່ນ ດີແຕ່ບໍ່ເອົາອີແອນ ເອົານອນແນວວ່າອັນແນວວ່ານອນຫຼັບນອນຝັນນະ ແມ່ເລີຍ ແລ້ວກໍ ໂອ້ຍ ແມ່ນີ້ກ້າປຶດ ພົບວ່າ ປຶດອອກປຶບ ມັນກໍຍັງຮູ້ສຶກວ່າຍັງນິ່ງຢູ່ ດຽວບາດນີ້ຕົງ ຕົ້ນຕານກໍຕື່ນ ຕົ້ນຕານຕື່ນແຮງເດ້ ເຂົາຊິວ່າເອົາອອໂຕ້ກໍເລີ່ມສະບາຍແລ້ວເນາະ ເລີ່ມສະບາຍ ບ່ອນທີ່ມັນກໍຢູ່ຂອງມັນແລ້ວຫັ້ນນະ ມັນມີໝູ່ມີຄູ່ ເຮົາກໍບໍ່ໄດ້ເອົາ ເອົາແທ້ເອົາວ່າຫັ້ນນະ ບໍ່ຄືອັນ ບໍ່ຄືຢູ່ຮ້ານ ຢູ່ຮ້ານກໍໄດ້ເບິ່ງເອົາແທ້ເອົາວ່າ ມາຢູ່ນີ້ແລ້ວມີໝູ່ມີຄູ່ຫຼິ້ນອັນນີ້ແລ້ວກໍ ເອີ ກໍຄືວ່າສະບາຍ ເຮົາກໍໄດ້ ນັ່ງເກືອເປັດເກືອໄກ່ແລ້ວ ແລ້ວໄປເອົາໂຕໄປນີ້ ພຸ້ນນະ ຄູກ້າກໍໄດ້ ອອກແມ່ບໍ່ຄູກ້າ ຕາດວ່າອີເຈ້ມານອນຊະ ມັນຂ້າມາແລ້ວ ໂອ້ ກໍຍັງຢ້ານ ຍັງຍາກ ຍາກຢູ່ ຍ່າງແບບຕູ້ເອຍດູ ຕູ້ເອຍຍ່າງຈັ່ງໃດ ຕູ້ເອຍຍ່າງຈັ່ງໃດ ຍ່າງດີໆເບິ່ງ ຍ່າງຕູ້ເອຍເບິ່ງດູ ປັກໄຟໂອໂຕ້ ຢ່າເຮັດລູກ ຢ່າເຮັດ ໝູແລ້ວໂຕອຽງ ສາວຄູນໄປໄດ້ຊີ້ນໝູປ່າມາ ເຮັດອັນນ່າ ເອາະຫຼາມໝູປ່າມື້ນີ້ແລງນີ້ ຄືບໍ່ເອົາອັນຂີດມາ ມາຊື້ອັນຂີດມາຂີດຊັ້ນ ບໍ່ຂີດຊະ ພໍໄດ້ຈອດຈອດແຈດແຈດ ເອີ ເຮົາຊື້ຊຸດມີດກໍເອົາໄວ້ຫັ້ນ ມີດແບບວ່າມີປະມານຫ້າດວງນີ້ແຫຼະ ລາຄາ 160 ປາຍພັນບໍ ໄດ້ມີດໃຫຍ່ພ້ອມ ເອັຟມາ ມາຮອດລະ ແຕ່ຍັງບໍ່ໄດ້ໄປເອົາປານນີ້ ເບິ່ງມື້ອື່ນໄປເອົາກ່ອນ ໂອ້ ມື້ອື່ນນີ້ສາທຸຝົນບໍ່ຕົກແມ່ເນາະ ດຽວນີ້ບໍ່ມີເຂົ້າລອບເລີຍເນາະ ມີແຕ່ວ່າຝົນເຊົາບໍ່ໄດ້ກໍໃສ່ເລີຍເນາະ ບໍ່ມີເວລາເຂົ້າລອບເລີຍນະ ເພາະວ່າມັນກໍປານເຂົ້າລອບໃນໂຕແລ້ວເນາະ ຝົນຕົກເນາະ ເຂົ້າລອບພັດຝົນໄດ້ກິນນ້ຳອີກ ປາໂທ້ ອອກດີຂະໜາດແຫຼະ ຄັນຝົນບໍ່ຕົກນະ ແຕ່ວ່າມື້ອື່ນນີ້ມັນກໍຍັງບອກວ່າຝົນຕົກ 100% ອີກເດ້ນີ້ ໂອ້ຍ ມື້ອື່ນຕົກຮ້ອຍ ຍັງຮ້ອຍຢູ່ຫັ້ນລະ ຄັນມັນວ່າຮ້ອຍກໍຢາກວ່າແມ່ນຢຳກໍ ຄືມື້ນີ້ຄືກັນ ມື້ນີ້ ມື້ວານນີ້ມັນກໍບອກວ່າຝົນຕົກ 100% ເຮົາກໍໃສ່ເຕັມທີ່ ຕົກຮ້ອຍແທ້ກ່ອນມື້ນີ້ເນາະ ແມ່ນ ໂອກາດທີ່ຊິຕົກຫັ້ນນະ ມັນວ່ານະ ແຕ່ ຕ່ມັນກໍຊິມີແບບຊ່ວງຕົກຊ່ວງເຊົາຫັ້ນນະ ລ້າງນ້ຳເອົາ. ປູແດງ ປູແດງເດີ ກໍເອົາເຖີ ນີ້ແຮງມາໄດ້ຂາຍລະ ດຽວອ້າຍກິນໂຈກ. ໄປບໍ່ບອກໃຜເດ້ ໄປຄົນດຽວ. ຄົນມັນແຍກເງິນຕະຫຼອດ ມີນາພຸ້ນ ມັນໄດ້ຍ່າງເມືອນບໍ່ກອບ ບໍ່ ມັນໄມ່ກຸ້ງ. ອັນນີ້ວ່າອັນຫອຍໄປເກັບມາ ໄດ້ປະມານຈັກໂລ? 5 ໂລ. ໄປຖ່າຍຄລິບຢູ່ແມ່. ບໍ່ຖ່າຍ ຝົນຕົກແຮງແຮງກ່ອນເນາະ ໄອ້ຕົວເນາະ. ຄັນກັ້ງກັນໂຮມຖ່າຍກໍໄດ້ຢູ່. ບໍ່ໄດ້ເອົາ ດຽວໄປນ້ອງພາກັນໄປຊັກເຂົ້າເດ້. ຈັກຈານວະ? ມັນເຄີຍສະກໍກິນ 50 ໂຕຈ້ະ. ມີນາຄືພໍເນາະ ພວກກະເພາະບໍ່ດີ ລັກສະນະນີ້ຄືພໍໝົດເລີຍ. ອັນດຽວກໍພໍເລີຍນະ ອັນດຽວກໍພໍ ເພາະແຕ່ວ່າເອົາຫຸ່ນແມ່ຫັ້ນ. ມື້ອື່ນພໍ ລູກພໍ່ຈະບອກກິນເຮັດກ້ອຍຊະ ກະແຊບອີກແບບໜຶ່ງ. ງ່າຍໆ ແລ້ວກໍເອົາແຈ່ວຊີຟູດນີ້ຫົດຄືມື້ນັ້ນນະຄຳ. ອີພໍ່ເອົາເຮີວ່າ ດຽວໃຫ້ອັນນະ ອຸຄຳນັ້ນລະ ກິນເຂົ້າລະ ຄັກໆໆໆ ໄປກິນຍາວຢູ່. ໄປ ທຸກຄົນ ໄປເຈີກັນທີ່ໜ້າເດີ. ໄປເຈີກັນ. ສະບາຍດີ.